ແລ້ວກໍບາງຄົນກໍບອກ ຢ່າບໍ່ຕ້ອງຍົກມື ເພິ່ນສູດໃຫ້ອັນຄົນຕາຍ ບໍ່ໄດ້ສູດໃຫ້ອັນເຮົາວ່າຊັ້ນ. ແຕ່ທີ່ຈິງແລ້ວເພິ່ນມາສູດໃຫ້ຄົນເປັນນີ້ຟັງ ເພື່ອເຮົາໄດ້ພິຈາລະນາວ່າ ສັງຂານທັງຫຼາຍຂອງເຮົານີ້ບໍ່ທ່ຽງ. ທີ່ເນາະ ເພິ່ນມັກເວົ້ານີ້ ອະນິດຈັງ ທຸກຂັງ ອະນັດຕາ. ອະນິດຈັງນີ້ແປວ່າບໍ່ທ່ຽງ ທຸກສິ່ງທຸກຢ່າງ ບໍ່ແມ່ນແຕ່ໃນໂລກເຮົາເດ້ ທຸກສິ່ງທຸກຢ່າງນີ້ ໂລກຈັກກະວານ ຍ້ອນເປັນຂອງບໍ່ທ່ຽງ ໝູນວຽນເສື່ອມສະຫຼາຍໄປເປັນທຳມະດາ. ເມື່ອບໍ່ທ່ຽງແລ້ວຍ່ອມທຸກຂັງ ຍ່ອມເປັນທຸກ ຄັນເຮົາໄປຍຶດຕິດ ໄປຍຶດໝັ້ນ ຍ່ອມເປັນທຸກ. ເມື່ອສິ່ງໃດເປັນທຸກຍ່ອມເປັນອະນັດຕາ ເມື່ອເປັນອະນັດຕາແລ້ວບໍ່ແມ່ນຂອງເຮົາ ບໍ່ແມ່ນຕົວຕົນຂອງເຮົາ. ຄັນສິ່ງໃດທີ່ເຮົາໄປຍຶດຕິດຍຶດໝັ້ນເກີນໄປ ເກີນກວ່າອັນ ໄປຍຶດຕິດໃນສິ່ງທີ່ເຮົາບໍ່ສາມາດຄວບຄຸມໄດ້ ຢ່າງເຊັ່ນວ່າ ຮ່າງກາຍເຮົາບໍ ຫຼືເກີດອຸບັດຕິເຫດບໍ ຫຼືສິ່ງທີ່ເຮົານັ້ນຄວບຄຸມບໍ່ໄດ້ ມັນກຳລັງສອນໃຫ້ວ່າສິ່ງນັ້ນແຫຼະບໍ່ແມ່ນຂອງເຮົາ. ໃຫ້ເຮົາພະຍາຍາມໄດ້ປ່ອຍວາງນະ. ຄັນເຮົາຍຶດຕິດຫຼາຍກໍເປັນທຸກ. ແລ້ວຄູບາມີນິທານໃນສະໄໝຄັ້ງພຸດທະການ ມາກ່າວສູ່ຕົນຍາດໂຍມຟັງ ເພື່ອເປັນຄະຕິເຕືອນໃຈ. ໃນສະໄໝໜຶ່ງເນາະ ໃນສະໄໝຄັ້ງພຸດທະການ ຍັງມີຢູ່ເມືອງສາວັດຖີ ຍັງມີຍິງຄົນໜຶ່ງເນາະ ຊື່ວ່າມິດສາໂຄຕະມີ. ມິດສາໂຄຕະມີນີ້ເກີດໃນຕະກູນປານກາງເນາະ ເມື່ອໃຫຍ່ມາກໍເລີຍແຕ່ງງານ ໄປຢູ່ນຳຜົວ ໄປຢູ່ນຳຜົວແລ້ວ ກໍໄດ້ມີລູກຄົນໜຶ່ງເນາະ ຮັກລູກນຳເໝືອນດັ່ງດວງຕາຂອງຕົນ ຮັກແພງເອົາແທ້ວ່າໄດ້ຮັກລູກ. ແຕ່ວ່າບັງເອີນເນາະ ມື້ໜຶ່ງລູກພັດຕາຍເສຍ. ດ້ວຍຄວາມຮັກຂອງຜູ້ເປັນແມ່ ຍອມຮັບບໍ່ໄດ້ ຍອມຮັບຄວາມຈິງບໍ່ໄດ້ ກໍເລີຍຮ້ອງໄຫ້ນ້ຳຕານອງໜ້າ ອຸ້ມລູກທີ່ຕາຍຫັ້ນໄປຂໍໃຫ້ຄົນ ໃຫ້ຊາວບ້ານຊ່ວຍ. ອຸ້ມໄປບ້ານນີ້ ອຸ້ມໄປບ້ານນັ້ນ ໄປຂໍໃຫ້ຜູ້ນີ້ຜູ້ນັ້ນ ຈົນຫຼາຍຄົນກໍເລີຍເວົ້າວ່າເປັນບ້າແລ້ວ ຮັກລູກຫຼາຍຈົນເປັນບ້າແລ້ວ ເສຍສະຕິໄປແລ້ວ. ແຕ່ວ່າບັງເອີນເນາະ ນາງມິດສາໂຄຕະມີນີ້ອຸ້ມລູກທີ່ຕາຍ ໄປຫາຊາຍຄົນໜຶ່ງ ເຂົາກໍເລີຍບອກໃຫ້ໄປເຝົ້າພະພຸດທະເຈົ້າ ບາງເທື່ອເພິ່ນອາດຈະມີຢາໃນປົວໃຫ້ລູກເຈົ້ານັ້ນຟື້ນຂຶ້ນມາໄດ້. ນາງມິດສາໂຄຕະມີນີ້ກໍດີໃຈ ພໍແຕ່ໄດ້ຍິນວ່າຊິມີຄົນມາຊ່ວຍລູກຕົນເອງທີ່ຕາຍໃຫ້ຟື້ນຂຶ້ນມາໄດ້ ກໍເລີຍອຸ້ມລູກໄປຫາພະພຸດທະເຈົ້າ. ໃນຕອນນັ້ນພະພຸດທະເຈົ້າກໍຍັງບໍ່ທັນໄດ້ເທດ ຍັງບໍ່ທັນໄດ້ເທດສະໜາໃຫ້ນາງມິດສາໂຄຕະມີນີ້ຮູ້ໂດຍຕົງ ກໍເລີຍບອກໃຫ້ມິດສາໂຄຕະມີນີ້ ຖ້າຢາກໃຫ້ລູກຂອງເຈົ້າຟື້ນຂຶ້ນມານີ້ ໄປຫາເມັດຜັກກາດແຕ່ລະເຮືອນ ໃຫ້ໄດ້ກຳໜຶ່ງ ແລ້ວກໍໄປຂໍຢູ່ໃນເຮືອນອັນທີ່ບໍ່ມີຄົນຕາຍ. ນາງມິດສາໂຄຕະມີນີ້ກໍດີໃຈນະ ອຸ້ມລູກໄປຂໍເມັດຜັກກາດແຕ່ລະເຮືອນ. ພໍດີໄປຮອດເຮືອນເຂົາ ແລ້ວກໍໄປຂໍເມັດຜັກກາດ ກໍເລີຍຖາມວ່າ ຄອບຄົວຂອງເຈົ້ານີ້ເຄີຍມີຄົນຕາຍບໍ່? ເຈົ້າຂອງເຮືອນກໍເລີຍບອກວ່າ ພໍ່ແມ່ຂ້ອຍຫາກໍຕາຍໄປ 2 ປີຫຼັງນີ້ ວ່າຊີ້. ໄປເຮືອນທີສອງ ບາງຄົນກໍວ່າລູກຕາຍ, ເຮືອນທີສາມ ບາງຄົນກໍວ່າພີ່ນ້ອງຕາຍ, ເຮືອນທີສາມ ບາງຄົນກໍວ່າຍາດຕິພີ່ນ້ອງ ປູ່ຍ່າຕາຍາຍຕາຍ. ໄປບ້ານນີ້ບ້ານນັ້ນໄປຈົນເມື່ອຍເນາະ ໄປແຕ່ລະບ້ານຈົນເມື່ອຍ. ບໍ່ມີຈັກເຮືອນເລີຍ ບໍ່ມີຈັກຄົນເລີຍວ່າບໍ່ມີຄົນຕາຍ ບໍ່ມີພີ່ນ້ອງຕາຍ ບໍ່ມີພໍ່ແມ່ຕາຍ ບໍ່ມີຈັກເຮືອນ ແລ້ວກໍບໍ່ມີຈັກຄົນ. ກໍເລີຍກັບຄືນມາກາງທາງ ເບິ່ງໜ້າລູກ ແລ້ວກໍພິຈາລະນາໄດ້ສະຕິຂຶ້ນມາວ່າ ເຮົາໄປຖາມແຕ່ລະເຮືອນ ບໍ່ມີອັນຈັກເຮືອນເລີຍທີ່ບໍ່ມີຄົນຕາຍ. ປານນັ້ນເຂົາກໍຍັງຜ່ານມາໄດ້ ປານນັ້ນເຂົາກໍຍັງຜ່ານມາໄດ້ ຍັງໃຊ້ຊີວິດ ຍັງເດີນໜ້າຕໍ່ໄປໄດ້. ເຮົາລະເປັນຫຍັງຄືວ່າຊິເຮັດຄືເຂົາບໍ່ໄດ້? ກໍເລີຍໄດ້ສະຕິຂຶ້ນມາ ກໍເລີຍກັບໄປຫາພະພຸດທະເຈົ້າ. ພະພຸດທະເຈົ້າກໍເລີຍເທດສະໜາ ຈົນມີດວງຕາເຫັນທຳນະ. ກໍເລີຍເອົາລູກນັ້ນໄປຝັງ ແລ້ວກໍເຂົ້າບວດ ເຂົ້າບວດ ແລ້ວກໍສຶກສາທຳມະຈົນບັນລຸທຳເນາະ. ນີ້ແຫຼະ ເປັນຍາດໂຍມເນາະ ທຸກໆຄົນເຮົານີ້ເກີດມາຍ່ອມເກີດແກ່ເຈັບຕາຍເປັນທຳມະດາເນາະ. ແລ້ວກໍຍັງມີຫຼັກທຳຫ້າຢ່າງທີ່ແມ່ນແຕ່ເທວະດາ, ມານ, ພົມ, ຍົມ, ຍັກ, ຫຼືແດນສະຫວັນໃດໆ ແດນນະລົກໃດໆ ບໍ່ສາມາດໜີພົ້ນໄດ້ທຳຫ້າປະການນີ້. ໜຶ່ງ ເຮົາມີຄວາມຕາຍເປັນທຳມະດາ ບໍ່ລ່ວງພົ້ນໄປໄດ້. ສອງ ເຮົາຈະຕ້ອງເຈັບປ່ວຍໄຂ້ເປັນທຳມະດາ ບໍ່ລ່ວງພົ້ນໄປໄດ້. ເຮົາຈະຕ້ອງພັດພາກຈາກຂອງຮັກຂອງຫວງດ້ວຍກັນທັງໝົດ ບໍ່ລ່ວງພົ້ນໄປໄດ້. ເຮົາມີກຳເປັນຂອງຂອງຕົນ, ມີກຳເປັນເຜົ່າພັນ, ມີກຳເປັນທີ່ເພິ່ງອາໄສ. ເຮົາຈະທຳກຳໃດໄວ້ ຍ່ອມໄດ້ຮັບຜົນຂອງກຳນັ້ນ. ເມື່ອເຮົາເນາະ ເມື່ອເຮົາພິຈາລະນາຮູ້ໂດຍເຫດໂດຍຜົນແບບນີ້ ກໍຈະເຮັດໃຫ້ເຮົານີ້ວາງໃຈເປັນກາງໄດ້. ແຕ່ວ່າເຮົາຈະຕັດໃຈບໍ່ໄດ້ ຄັນເຮົາຍັງບໍ່ທັນເປັນພະອະລິຍະເຈົ້າ ບໍ່ສາມາດຈະຕັດໃຈໄດ້ເລີຍວ່າ ສິ່ງທີ່ຂອງຮັກຂອງຫວງຂອງຂ້ອຍເສຍໄປແລ້ວ ຂ້ອຍຊິຕັດໃຈ ແລ້ວກໍປ່ອຍວາງໄດ້ ຍາກເນາະ. ມີແຕ່ເຮົາຮູ້ພິຈາລະນາ ເອົາຫຼັກເອົາທຳ ແລ້ວກໍຄ່ອຍເອົາຫຼັກເອົາທຳນີ້ເປັນຫຼັກຈິດຫຼັກ